າມື້ນີ້ມາລົງມາໃຕ້ ມາລໍບູຊາເບິ່ງວ່າຊິໄດ້ຫຼຽນຫຍັງແດ່ ກຳລັງຂ້າມດອນຂະເໝົາ ຖ້າເບິ່ງວ່າຊິໄດ້ຫຍັງເນາະ ນັດກັບເສຍພູ ເພິ່ນວ່າມີຫຼຽນຈັນຊາປະມານ 100,000 ເນາະ ຊິໄປຕໍ່ເພິ່ນ. ທ່າບັກຂະເໝົາເນາະ ບ້ານຂະເໝົາ ຊິຂ້າມມາຫາເສຍພູ ເພິ່ນໄດ້ຫຼຽນຈັນຊາຫຼຽນໜຶ່ງ ຖ້າຕິດຕາມເບິ່ງຊິງາມຫຼືບໍ່ ກຳລັງມາຮອດ. ພວກມາຮອດເຮືອນເສຍພູເນາະ ຫຼຽນກັບຕະກຸດບໍ? ຕະກຸດ ແມ່ນ ຕະກຸດ. ແມ່ນ ເທົ່າໃດເສຍ? 100,000 ຕິ? 100,000 ແຕ່ຊິ ຕາມທີ່ເວົ້າກັນນັ້ນ ເອົາສ່ຳ 80,000 ເນາະ. 80,000 ໂອ້ ໄດ້ບໍ່ເສຍ? 80,000. ຖ້າຊັ້ນເອົາ 85,000 ເນາະ 85,000 ວະ. 85,000. 85,000 ເນາະ ຈົບກັນເນາະ ຫຼຽນຈັນຊາ ຫຼຽນທີ່ຢູ່ໃນຕຳນານ ປິດຈອບ ດຽວຊິຈ່າຍເງິນເພິ່ນ ສອງ ສອງ ສາມ ສີ່ ຫ້າ ເນາະ ໃຜມີເຄື່ອງທາງໃຕ້ ລັກສະນະຕະກຸດເກົ່າໆແບບນີ້ເນາະ ຫຼືວ່າຫຼຽນຈັນຊາ ຮັບທຸກສະພາບເນາະ ແລ້ວບູຊາຮອດເຮືອນທ່ານທັນທີເນາະ ເຊັກເງິນເດີເສຍພູ. ໂອເຄ ໂອເຄ ເຊັກເງິນ. ມີພະຫຍັງໃຫ້ເບິ່ງອີກບໍ່ເສຍພູ? ບໍ່ມີ ມີແຕ່ໃນຄໍນີ້ແຫຼະ. ເອີ ຂໍຊົມເມື່ອກີ້ ຂໍຊົມຢູ່ ຈັດໄປ. ໄດ້ເຈີກັນແລ້ວ ໄດ້ເຈີກັນອີກແລ້ວ. ພະປູກາຍເດ້ນີ້ ໂຕນີ້ຊິມີສາຍໄທປິດຕາ. ໂອ້ ແຕ່ວ່າຕາຫຼວງພໍ່ນີ້ແມ່ນຊຽງຮຸ່ງໂບລານເນາະ. ເນື້ອເງິນ ເນື້ອເງິນ ເນື້ອເງິນອັນນັ້ນກັບເນື້ອເງິນບາຫຼອດ. ໂອ້ ມີໃຫຍ່ເນາະ. ມີຮອຍຈານເນາະ. ແມ່ນ ມີຮອຍຈານ ເປັນເຄື່ອງຈັນຊາເດ້. ໂອ້ ນີ້ເປີດໄວ້ຢູ່ບໍ່? ໂອ້ ໂຕນີ້ຫວງໄວ້ກ່ອນເສຍເອີຍ ຫວງກ່ອນ ເກັບ ເພາະວ່າເປັນພະປູກາຍໂຕນີ້ ຂໍກ່ອນ. ດຽວໃຫ້ເສຍພູເກັບຄືນເນາະ ວ່າໄດ້ຊົມເລີຍ. ໄດ້ຄັບ ໄດ້. ມີແຕ່ວ່າໃຜຢາກແບ່ງປັນ ທັກຫາເຮົາໄດ້ເດີ ເບີວອດແອັບ 91153999 ຫຼືວ່າເຟສບຸກລາວໄຊໃຕ້. ຂອບໃຈເດີເສຍພູເດີ. ຂອບໃຈ ຂອບໃຈ ຂອບໃຈ.